ສະບາຍດີພໍ່ແມ່ພີ່ນ້ອງ ພີ່ໆ ນ້າໆ ທຸກຄົນ ລົງເບັດຄືເກົ່າ ຫຼັງຈາກບໍ່ໄດ້ມາດົນແລ້ວເນາະ ມາແຕ່ປີກາຍນີ້ ໝາຍເກົ່າໝາຍເດີມ. ຝັ່ງນັ້ນກໍເປັນຝັ່ງໄທຄືເກົ່າ ມີຫອຍເຂົາເຈົ້າມາຢູ່ ເຈົ້າປີ້ງປາກິນຢູ່ ໝໍປາເນາະ ໜ້າຈະມາມື້ວານ ມື້ກ່ອນນີ້ແຫຼະ ຫອຍເຂົາເຈົ້າ ຮູ້ສຶກວ່ານ້ຳລົງຫຼາຍ. ກັບບັນຍາກາດຍາມເຊົ້າ ອາກາດໜາວໆ ເລີຍ. ເບິ່ງບັນຍາກາດປະມານນີ້ເນາະ ພື້ນທີ່ ກຽມລົງເບັດຫ້າຄັນ. ມາປີນີ້ລອງເບິ່ງວ່າຊິໝານສ່ຳໃດ. ມາປີກາຍນີ້ດຶງປາສະກາງໃຫຍ່ອັນນີ້ເນາະ. ຖ້າວ່າໃຜໄດ້ເບິ່ງຄລິບເກົ່າເບິ່ງກໍຄືຊິເຫັນ ມີແຕ່ປາສະກາງ ປາກະມັງໂຕໃຫຍ່ໆ. ລອງເບິ່ງປີນີ້ວ່າຊິໝານ ຊິໄດ້ດຶງປາໃຫຍ່ບໍ່. ຕິດຕາມລຸ້ນນຳກັນເດີ. ຫຼຸດຊ້ຳພີ່ນ້ອງເອີຍ ຄືຊິໂຕໃຫຍ່ຢູ່. ໂອ້ຍ ບໍ່ເຂົ້າທ່າພີ່ນ້ອງເອີຍ ນ້ຳຂອງນີ້ ໄດ້ປາສອງໂຕ ປານ້ອຍສອງໂຕ. ກູ້ເບັດລະ ດຽວຊິຍ້າຍໄປນ້ຳງື່ມ ໄປລອງເບິ່ງນ້ຳງື່ມ ລອງເບິ່ງ. ກູ້ເບັດລະ ຍັງເຫຼືອຄັນໜຶ່ງ ດຽວກູ້ເບັດກ່ອນເນາະ ຍ້າຍໄປນ້ຳງື່ມ. ໂອ້ຍ ຍ້າຍມານ້ຳງື່ມລະ ໄປນ້ຳຂອງບໍ່ໄດ້ເນາະ. ດຽວລອງເບິ່ງນ້ຳງື່ມ ໄດ້ບໍ່ໄດ້ກໍຊິກັບລະບັດນີ້ ລົງເບັດກ່ອນ. າເນາະ ມານຳງຶ້ມ ພໍດີລົງເບັດໄປກໍເອົາແລ້ວ. ປາປາກໃຫຍ່ມາແລ້ວ. ປາອຶດນ້ອຍ. ໂຕນ້ອຍໆ ດຶງບັກແຮງ. ປີ້ງປາ ປີ້ງປາ. ປີ້ງປາກິນເຂົ້າສວຍ. ດຽວໄປເບິ່ງປາກ່ອນ ເຊົ້າໜຶ່ງ ໄປເສຍເວລາຢູ່ນ້ຳຂອງ ໄດ້ປາໂຕດຽວ. ມາຍ້າຍ ພີ່ຈຶ່ງວ່າໄດ້ປາສີ່ຫ້າໂຕນີ້ແຫຼະ. ໄຊງາມຢູ່ ປາອຶດນ້ອຍສອງໂຕ. ຄ້ອຍຄ່ຳຍາມແລງ 3 ໂມງປາຍແລ້ວເນາະ ຈັກໜ້ອຍກໍກູ້ເບັດເມືອລະ. ປາໄດ້ຢູ່ປະມານໝ່ອງ 2 ກິໂລນີ້ແຫຼະ ບໍ່ໄດ້ຫຼາຍ ເພາະວ່າໄປເສຍເວລາຢູ່ນ້ຳຂອງ ນ້ຳຂອງໄດ້ປາຕົວດຽວ ຢູ່ໝົດເຊົ້າ ລົງເບັດ 7 ໂມງເຄິ່ງ ຮອດປະມານໝ່ອງ 10 ໂມງເຄິ່ງນີ້ແຫຼະ ໄດ້ປາຕົວດຽວ ຍ້າຍເບັດມານ້ຳງື່ມພີ້ ຈະວ່າມາໄດ້ມາດຶງປາຢູ່ນີ້ໜ້ອຍໜຶ່ງ ໄຊງາມຢູ່ປາ. ນີ້ເນາະ ປາໄດ້ສ່ຳນີ້ແຫຼະ ເອີຍ ໄຊງາມຢູ່ ສະກາງ ໄຊກຳຈ້າງ ໃຫຍ່ຕົວນີ້. ປາປາກ ອຶບ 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 ອຶບ. ປາກຕົວນີ້ກໍໃຫຍ່ເຕີບ. ອ່ະ ກູ້ເບັດເມືອກ່ອນ 3 ໂມງເຄິ່ງ ໄປເສຍເວລາຢູ່ນ້ຳຂອງເລີຍເນາະ ຄັນມາແຕ່ເຊົ້າກໍຄືຊິໄດ້ຫຼາຍຢູ່. ເອົາ ປານ້ຳຂອງບໍ່ໄດ້ ໄດ້ປານ້ຳຂອງຕົວດຽວ. ປະມານນີ້ແຫຼະ ປານະ. ມີ FC ຜູ້ໜຶ່ງຄອມເມັນມາວ່າ ລົງນ້ຳຂອງໃຫ້ເບິ່ງແດ່ ວ່າຊັ້ນເດ້. ນ້ຳຂອງເລິກ ເລິກໂພດເນາະ ບໍ່ກ້າລົງ. ຄັນມາສອງສາມຄົນຊິກ້າລົງຢູ່ ອັນນີ້ມາຜູ້ດຽວ. ເປັນຈັ່ງໃດກໍຂໍຝາກຕິດຕາມໄວ້ເດີເນາະ ເພື່ອບໍ່ໃຫ້ພາດໃນຄລິບຕໍ່ໄປ ແລະ ເປັນກຳລັງໃຈໃນການເຮັດຄລິບຂອງ BK. ອ່ະ ກູ້ເບັດເມືອກ່ອນບາດນີ້.